ພີ່ນ້ອງເອີຍເນາະ ທາງນ້ອງບຸດປະສານໂທລະສັບ ໂທລະສັບເສຍບາດນີ້ເນາະ ໄປຕົກຫຼົ່ນຢູ່ໃສບາດນີ້ ເອົາ ຕໍ່ເນາະ ພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນ ມາພົບມາພໍ້ກັນກັບຊ່ອງບ່າວລາວ Channel ເດີພີ່ນ້ອງເນາະ. ທາງພະອາຈານເນາະ ມາແຕ່ຝັ່ງໄທພີ່ນ້ອງ ກຳລັງແຈກເຂົ້າເນາະ ຫຼັງຈາກທີ່ອັນນີ້ແຈກເສື້ອປຸງເສື້ອຜ້າແລ້ວເນາະ ບັດນີ້ກໍມາແຈກເຂົ້າເນາະພີ່ນ້ອງເອີຍ ຄົນລະຖົງລະຖົງພີ່ນ້ອງເອີຍເນາະ. ໄດ້ກັນຄູ່ຄົນເດີ ໄດ້ຂອງຈາກເພິ່ນ ຂອບຄຸນເພິ່ນແດ່ເດີ ເນາະ ນົບມືເອົານຳແດ່ເດີເນາະ ໃຈເຢັນໆ ນົບມືນະລູກເອີຍ ຍາຍ ສາທຸນຳ ຕ້ອງຍ້າຍກັນ ໃຜໄດ້ແລ້ວອອກໄປກ່ອນ ໃຜໄດ້ແລ້ວກໍອອກໄປແດ່ເດີ. ໂດຍ ໄດ້ສິ້ນເນາະ ໄດ້ສິ້ນແລະໄດ້ເຂົ້າເນາະ ແມ່ຕູ້ເນາະ. ໂດຍ ອັນນີ້ແຈກເຂົ້າບາດ. ຫຼວງພໍ່ ທາງນີ້ຍັງບໍ່ທັນໄດ້ຜູ້ໃຫຍ່ ບໍ່ ມັນຄົບຢູ່ ໄປໄດ້ແລ້ວ ບໍ່ ອີ່ຫຼີນະ ເຮົາຍັງບໍ່ທັນໄດ້ຈັກຊອບເລີຍ ໄດ້ແລ້ວເຂົາເອົາເມືອ ແລ້ວເຂົາມາເອົາອີກ ເຮົານີ້ຍັງບໍ່ທັນໄດ້ ໃຜໄດ້ແລ້ວເອົາເມືອແລ້ວມາເອົາອີກກັບ ໂຢ ເຮົາຍັງບໍ່ທັນໄດ້ ມັນກໍບໍ່ພໍແລ້ວ ຂ້ອຍຍັງບໍ່ທັນໄດ້ ກໍຢືນເບິ່ງນີ້ແຫຼະ ເຂົາໄດ້ແລ້ວເຂົາເອົາເມືອແລ້ວເຂົາມາອີກ ເຮືອນເຂົາໄກໆເທົ່ານີ້ເດ້. ແມ່ນແຫຼະ ເຈີໜ້າເພິ່ນນີ້ແຫຼະ. ໃຜໄດ້ແລ້ວອອກໄປແດ່ເດີ. ໄດ້ແລ້ວພໍ່ ໄປໄດ້ແລ້ວອອກໄປເລີຍ ຢ່າມາເອົາອີກເດີ. ຫຼວງປູ່ ຫຼວງປູ່ເພິ່ນອັນນະໃຫ້ເລີຍພີ່ນ້ອງ ໃຫ້ຄົນລະຖົງລະຖົງໂລດເນາະ. ໃຜໄດ້ລະເມືອ ໃຜໄດ້ລະເມືອ ໃຜໄດ້ລະເມືອເດີ. ພີ່ນ້ອງເນາະ ພາບບັນຍາກາດແຈກເຂົ້າເນາະ ແບບ ໄດ້ແລ້ວຢ່າມາເອົາອີກໄດ້ ໄປໄດ້ແລ້ວກັບມາເອົາອີກ ມັນກໍບໍ່ພໍແລ້ວເດີພີ່ນ້ອງເດີເນາະ. ເອົາ ບາດນີ້ ວ່າແຈກຢູ່ໄວໆ ຍັງມາຄືເກົ່າເນາະ ເນາະ ຄືວ່າເສື້ອຜ້າກໍແຈກຈົນເບິດແຫຼະ. ບາງຄົນນະໄດ້ແລ້ວກໍກັບມາເອົາໃໝ່ອີກນະ ມັນກໍບໍ່ພໍແລ້ວ ຜູ້ທີ່ວ່າບໍ່ໄດ້ນີ້ຕິ ຊິບໍ່ໄດ້ກິນ. ເອົາ ເຂົ້າຖົງໜຶ່ງ ຖົງໜຶ່ງເນາະ ໜຶ່ງພໍດີເລີຍ ຄາບໜຶ່ງພໍດີ ໄດ້ແລ້ວບໍ່? ເບິ່ງ ບ່າວບຸນເນາະ ຂອບໃຈຫຼາຍໆ. ນີ້ ທາງນີ້ ທາງ ຄັນວ່າຊິໃຫ້ເພິ່ນຕໍ່ແຖວ ເພິ່ນກະຄືແບບນີ້ແຫຼະພີ່ນ້ອງເອີຍເນາະ ຍາກໆແດ່ເດີພີ່ນ້ອງເດີ ຕ້ອງຂໍໂທດຂໍອະໄພພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ພາບມັນອາດຊິບໍ່ງາມປານໃດພີ່ນ້ອງເອີຍເນາະ ເພິ່ນຊິບໍ່ຕໍ່ແຖວພີ່ນ້ອງເອີຍເນາະ. ໃຜໄດ້ລະໄປເດີ ໃຜໄດ້ລະໄປ. ໄດ້ແລ້ວກໍໄປເດີ ໄດ້ແລ້ວ. ອັນນີ້ເອົາໃຫ້ໃຜຊະອັນນີ້? ໂອ້ຍ ດຽວກໍໄດ້ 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 ເອົາໄປເອົາມາເດີ ຍັງບໍ່ໄດ້ອອກ. ຍັງຢູ່ຄືເກົ່າ ຢູ່ຄືເກົ່າ. ຈັບຖົງເບື້ອງນີ້ຖົງໜຶ່ງ ເບື້ອງນີ້ຖົງໜຶ່ງ. ໄປຕັ້ງບໍ່ເປັນ ບໍ່ເປັນ ອັນນີ້ບໍ່ເປັນ ບໍ່ເປັນ ໄປບໍ່ໄດ້ຮຽນ ບໍ່ເປັນເລີຍ. ແຕ່ລະຄົນກໍໄດ້ເຂົ້າຄົນລະຖົງລະຖົງ ພີ່ນ້ອງເອີຍເນາະ. ບາງຄົນນະ ບາງທີເຮົາບໍ່ຈື່ເພິ່ນເດ້ເນາະ. ເອີຍ ຕາເອີຍ ເອີຍ ເປົ່າ ຈູເປົ່າ ຈູເປົ່າ ເປົ່າ ເປົ່າ ແລະ ມາເປົ່ານີ້ ອ່ະ ພີ່ນ້ອງເອີຍເນາະ ໄປທາງນີ້ກ່ອນບາດນີ້ເນາະ. ມາເບິ່ງເຮືອນຊານລານແປ້ນນ້ອງບຸດເພິ່ນກ່ອນ ພີ່ນ້ອງເອີຍເນາະ. ພາບບັນຍາກາດແຈກກໍຊິປະມານນັ້ນແຫຼະ ພີ່ນ້ອງເອີຍເນາະ. ເອ ທາງເຮືອນນ້ອງບຸດ ບ່າວຈັນເພິ່ນກໍຊື້ເສົາມາຮຽບຮ້ອຍ ຕີນເສົາ ພີ່ນ້ອງເອີຍເນາະ ເກົ້າຕົ້ນເນາະ. ນີ້ເພິ່ນກຳລັງຫ້າງ ຫ້າງຍັງບໍ່ໄດ້ແລ້ວ ພີ່ນ້ອງເອີຍເນາະ ເພາະວ່າເພິ່ນກຳລັງກິນເຂົ້າຢູ່ ພີ່ນ້ອງ. ມ້າງເຮືອນນ້ອງບຸດມື້ນີ້ເນາະ. ສະບາຍດີເດີ ໂດຍເນາະ ກຳລັງກິນເຂົ້າ ພີ່ນ້ອງເອີຍເນາະ. ຈັກໂມງແລ້ວເດ້ນີ້ເນາະ? ເຂົ້າເຊົ້າບໍ່? ອໍ ເນາະ ຫາກະ 10 ໂມງ ພີ່ນ້ອງເອີຍເນາະ. ກິນເຂົ້າເຊົ້າເນາະ ທາງຊ່າງ ພີ່ນ້ອງເອີຍເນາະ. ພີ້ເນາະ ເພິ່ນມ້າງຍັງບໍ່ແລ້ວ ພີ່ນ້ອງເອີຍເນາະ ເສົາກໍຍັງບໍ່ໄດ້ເອົາລົງເນາະ. ເພາະວ່າເພິ່ນຊິຕັ້ງໝ່ອງນີ້ເດ້ເນາະ ກໍເລີຍໄດ້ມ້າງເຮືອນຫຼັງເກົ່າອອກກ່ອນ. ເພິ່ນຊິໄປນອນຢູ່ໃສກະຖ້າເບິ່ງນຳກັນບາດນີ້ ພີ່ນ້ອງເອີຍເນາະ ຊິປຸກກະຕ໊ອບບໍ່ ຫຼືວ່າແນວໃດເນາະ. ມ້າງລົງກະໄມ້ກະມີແຕ່ອັນເກົ່າໆ ພີ່ນ້ອງເອີຍເນາະ ອັນນັ້ນເບິດແລ້ວນະ. ສັງກະສີກະ ໝ່ອງເພິ່ນດັງໄຟດຳຄັກອີ່ຫຼີເດ້. ໂອ້ ໝາກແຕງເພິ່ນນີ້ກະອັນນັ້ນແຫຼະເດ້ນີ້ເນາະ. ໂອ້ ຊິໄດ້ກິນແລ້ວເດ້. ໂອ້ ເປັນໝາກແລ້ວ ປູກກໍໄດ້ກິນເດີພີ່ນ້ອງເອີຍ. ນີ້ ນ້ອງບຸດເພິ່ນປູກແບບທຳມະຊາດເລີຍນີ້ ດູແລກໍບໍ່ໄດ້ອັນນັ້ນ ບໍ່ໄດ້ໃສ່ຫຍັງຫຼາຍພີ່ນ້ອງເອີຍເນາະ. ອັນນີ້ຊິເປັນ ໂອ້ ເຄື່ອງຄົວເຮືອນເພິ່ນພີ່ນ້ອງເອີຍເນາະ. ກໍບໍ່ໄດ້ຫຼາຍປານໃດເນາະ ພີ່ນ້ອງເອີຍ. ເອົາເນາະ ເສົາໄມ້ໂຕນີ້ ໄມ້ມັນຫຍັງເດ້ນີ້ເນາະ ທີ່ລາວເຮັດນີ້ ບໍ່ວ່າໄມ້ພະຍຸງນີ້ ໄມ້ຫຍັງເນາະ ໄມ້ແກ່ນເດ້ນີ້. ປະມານນີ້ເນາະ ອາຫານການກິນກໍ ໂອ້ ມີຫຼາຍຢ່າງ ແກງຫອກແກງຫອຍເນາະ ມີປີ້ງປາ ປາຖອກປາທູ ພີ່ນ້ອງເອີຍເນາະ. ເອົາ ໄປ ສະບາຍ. ພະອາຈານເພິ່ນກະເປັນຢູທູບເບີຄືກັນໄດ໋ ພີ່ນ້ອງເອີຍ. ສະຫວັດດີຄັບເດີ. ໂອ້ຍ ທາງພະອາຈານມີຊ່ອງຢູທູບບໍ່? ມີຊ່ອງຢູທູບ. ໂອ້ ເຮັດໃໝ່ໆ. ຊື່ຊ່ອງວ່າຈັ່ງໃດຄັບ? ສຸລິຍາພາທົ່ວບຸນ ສຸລິຍາພາທົ່ວບຸນ ສຸລິຍາພາທົ່ວບຸນບໍ່ຄັບ? ແມ່ນ ໂອ້ ສຸລິຍາພາທົ່ວບຸນ ຝາກຕິດຕາມແດ່ເດີ ຊື່ຊ່ອງພະອາຈານເພິ່ນເນາະ ຊ່ອງໃໝ່ໆ ບໍ່ທັນຜ່ານກົດດອກ ໂດຍ ຕິດຕາມແດ່ ໂດຍ ຊິລົງກ່ຽວກັບແບບນີ້ແຫຼະເນາະ ພະອາຈານເນາະ ແມ່ນ ກ່ຽວກັບບຸນນີ້ລະ ໂດຍ ໂດຍ ພະອາຈານເພິ່ນພາມາແຈກເສື້ອຜ້າໜ້າແພ ຄັບ ໃຫ້ແກ່ຍາດຕິພີ່ນ້ອງໃນໝູ່ບ້ານນີ້ລະ ອໍ ມື້ນີ້ກໍໄດ້ມາບ້ານແກ້ງທອງເນາະພີ່ນ້ອງ ບ້ານແກ້ງທອງ ເມືອງເຊໂປນ ແຂວງສະຫວັນນະເຂດເນາະ ທາງພະອາຈານເພິ່ນກະກຳລັງແຈກຢູ່ພີ່ນ້ອງເອີຍເນາະ ຫຼວງປູ່ພີ່ນ້ອງເອີຍເນາະ ໄດ້ກັນທົ່ວໜ້າເລີຍມື້ນີ້ເນາະຄັບເນາະ ກັບໄປເບິ່ງພາບບັນຍາກາດອີກກ່ອນເດີຄັບເດີ ໂດຍ ໄປພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ທາງນ້ອງບຸດ ປະສາດໂທລະສັບ ໂທລະສັບເສຍບາດນີ້ເນາະ ໄປຕົກຫຼົ່ນຢູ່ໃສບາດ ໂທລະສັບເສຍບາດ ຕົກຢູ່ໃສເດ້ບາດນີ້ເນາະ ຈັກຕົກຢູ່ໃສເດ້ ໃຜເກັບໄດ້ມາຄືນເດີ ໂທຫາໄດ້ບໍ່? ໃຜມີເຟສບຸກລາວບໍ່? ເບີລາວບໍ່? ເອົາ ໃຜມີຊະບາດນີ້? ຈື່ເບີຕົວເອງໄດ້ບໍ່? ຮະ? ໂທ ເປີດເນັດໄວ້ຢູ່ບໍ່? ບໍ່ໄດ້ເປີດ ເນັດກໍບໍ່ໄດ້ເປີດ ເນາະ ຈັກໃຜແລ້ວຊິເກັບໄດ້ພີ່ນ້ອງເອີຍເນາະ ໂທລະສັບ ໂອ້ຍ ເກີດເຫດແລ້ວບາດນີ້ ໂທລະສັບນ້ອງບຸດ ໃຜເກັບໄດ້ເອົາມາຄືນເດີ ໂທລະສັບເດີ ໂອ້ຍ ຊິ ເພາະວ່າມັນຊຸນລະມຸນກັນພີ່ນ້ອງເອີຍເນາະ ໃຜແລະຊິເກັບໄດ້ເນາະ ໄປເບິ່ງດູ ເຈົ້າວ່າວາງໄວ້ຢູ່ແຖວນັ້ນບໍ່ຈັກ? ເຈົ້າວ່າລືມວາງໄວ້ຢູ່ພຸ້ນບໍ່ຈັກ? ໂທກໍບໍ່ຕິດ ລາວປິດເນັດ. ລາວລືມນະພີ່ນ້ອງເອີຍເນາະ ຢ້ານລືມຢ້ານຫຍັງນະເນາະ ຢ້ານວ່າລ້າງຖ້ວຍລ້າງບ່ວງແລ້ວວາງໂທລະສັບມ້ຽນແລ້ວກໍມາເລີຍເນາະ. ໂອ້ຍ ຊາດເນາະ ໃຊ່ ລາວລືມ ລືມ ລືມ ລ້າງຖ້ວຍ ລ້າງ ພຸ້ນ ທາງເຮືອນພຸ້ນ ວາງໄວ້ຢູ່ພຸ້ນ ເຫັນແລ້ວ ເຫັນແລ້ວ ເຫັນແລ້ວແມ່ ເຫັນແລ້ວ ເຫັນແລ້ວ ໂອ້ຍ ພີ່ນ້ອງເອີຍ ເບິ່ງແສງໄຟນີ້ ເຫັນແຕ່ລາວແລ່ນມາໂຫ ບໍ່ໄດ້ເຫັນຖືຫຍັງມາຫວາ. ປາສຸກ ໂທລະສັບເສຍຕິ ໂອ້ຍ ເນາະ ເອົາໄປໝົດເລີຍ ລືມບໍ່? ລືມ ໂອ້ຍ ເອີ້ນມາອີ່ນີ້ຄືບໍ່ເຫັນຖືຫຍັງມາ ເອົາ ພີ່ນ້ອງເອີຍເນາະ ຕົກໃຈເບິດຂ້ອຍກໍໄດ້ ຄິດວ່າໂທລະສັບຫາຍຊະດອກຕິ ເອົາກະເປົາ ຫ້ອຍຂ້າງໄວ້ໂລດ ຂ້ອຍຫ້ອຍຂ້າງໄວ້ໂລດ ເຫ່ຍເດ້ໂທລະສັບເນາະ ຕົກແລ້ວກໍຈົກມາຖົກທາງເອົາ ແລ້ວກໍຊິບກັນໄປໄດ້ ແມ່ຕູ້ນະຈົນຈົກຖົງໃຫ້ເບິ່ງເລີຍ ອັນນີ້ເຂົ້າທັບ ຍາກກັນເຮີ້ຍ ລົບກັນໄປໄດ້ ໄດ້ມີກະເຈັບກະໂຕນີ້ ຖືກໃນສອກເຂົາເນາະ ບໍ່ໄດ້ຄິດໄດ້ດູເລີຍຄົນເຖົ້າ ເດັກນ້ອຍບໍ່ໄດ້ສົນເດ້ເນາະ ລູກເນາະ ຄົນເຖົ້າ ເດັກນ້ອຍຍອມໄດ້ພີ່ນ້ອງ ໂອ້ຍ ມັນບອກບໍ່ຟັງລະພີ່ນ້ອງເນາະ ບອກບໍ່ຟັງກັນລະ ແຕ່ວ່າໂຈະສະນີ້ກ່ອນ ໄປໝູ່ບ້ານອື່ນບາດນີ້ເນາະ ຈົນເບົາແຫຼະ ໃນລົດນະຈົນຊິເບິດແຫຼະ ພະອາຈານ ໄດ້ໝົດແລ້ວ ໝູ່ທຸກຄົນ ແຈກຈົນຊິເບິດ ຍັງເຫຼືອສ່ຳໃດບາດນີ້ ໂອ້ ຍັງເຫຼືອສ່ຳນີ້ເນາະພໍ່ເນາະ ໄປໝູ່ບ້ານນ້ອງນົກບາດນີ້ພີ່ນ້ອງເອີຍເນາະ ໄປໝູ່ບ້ານນ້ອງນົກກໍເບິດແລ້ວເນາະ ເຂົ້າສານນີ້ຍັງຢູ່ສາມຖົງ ໂອ້ ຍັງເຫຼືອສາມເນາະຄັບເນາະ ໂອເຄ ໝູ່ບ້ານນ້ອງນົກພຸ້ນລະເນາະ ພີ່ນ້ອງເອີຍເນາະ ແຕ່ລະຄົນກໍພາກັນເອົາເມືອມ້ຽນເບິດແລ້ວແຫຼະເນາະ ແຕ່ວ່າຢາກໃຫ້ເລະໄວແດ່ ເພາະວ່າເຈົ້າເພິ່ນຟ້າວກັບ ວ່າຊິເດີນທາງມື້ນີ້ເນາະ ຊິເບິດອາຍຸມື້ນີ້ ເບິດຢູ່ແລ້ວມື້ນີ້ນະ ບໍ່ຍາກດອກ ແປັບດຽວ ເຂົ້າໄປໝູ່ບ້ານນ້ອງນົກກໍເບິດແຫຼະ ໄປບໍ່ ອອກບໍ່ ເດີນທາງບໍ່ ເພາະວ່າມັນຢ້ານມັນອັນນັ້ນແຫຼະ ມັນ 11 ໂມງແລ້ວເນາະ ໄປພີ່ນ້ອງເອີຍເນາະ ເດີນທາງຕໍ່ໄປເດີນ້ອງບຸດເດີ ໄປ ໂດຍ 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 ຫາເຂົ້າຫານ້ຳເພິ່ນກິນແລ້ວບໍ່? ເດີ ອ້າຍໄປກ່ອນເດີ ເດີ ເຂົ້າມາຫາໃໝ່ ໂອເຄ ໂອເຄ ໄປ ໂດຍ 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 ຢູ່ດີມີແຮງ ພໍ້ ໂດຍ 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 ພໍ້ກັນໃໝ່ ພໍ້ກັນໃໝ່ເນາະ ພີ່ນ້ອງເອີຍເນາະ ລ່ຳລາແລ້ວ ຈັ່ງໃດກໍຂອບຄຸນ FC ຫຼາຍໆເດີ ພີ່ນ້ອງເດີ ພົບພໍ້ກັນໃໝ່ເນາະ ສຳລັບຄລິບນີ້ເຮົາໄປແລ້ວ ສະບາຍດີ.